ເສົານີ້ຫັກເລີຍ. ປ້າ ນ້ຳນີ້ເປັນສາຍຫ້ວຍ ຫ້ອມຫ້ວຍມາທາງນີ້ ລັດມາໃສ່ນ້ຳເຊ ແມ່ນ້ຳເຊໂຈນຢູ່ວັງລຸ່ມຫັ້ນ ມັນຊິລັດລົງໄປພຸ້ນ. ໂອ້ ທາງໃດ? ບ່ອນຢູ່ບ່ອນນອນຍັງເຕັມຢູ່ຫັ້ນເນາະ ເອົາໄປບໍ່ທັນ. ປົບໜີໝົດເລີຍ. ນ້ຳມາລະປົບເລີຍ. ນ້ຳເຊລະມາແຕ່ພຸ້ນເນາະ. ມາລັດ ມາລັດແຕ່ພຸ້ນ ລະມັນມາປອກນີ້ ເສົາໄຟຟ້າເລີຍນີ້ ລົ້ມເລີຍ. ໂດຍ ປ້າ ທັບເລີຍເນາະ. ທັບເຮີເລີຍນີ້. ນ້ຳນີ້ຍັງຂຶ້ນອີກຫຼາຍມື້ນີ້ ໂອ້ ມີໂອກາດເຈື່ອນຕະລິ່ງຊັນເບິ່ງນັ້ນຮະ ຕະລິ່ງ ຫຼືຕາຝັ່ງເບິ່ງນັ້ນຮະ ຕາຝັ່ງເບິ່ງນັ້ນ. ຄັນນ້ຳຍັງຂຶ້ນຫຼາຍມື້ນີ້ ມີໂອກາດທີ່ຈະເຈື່ອນ ເຊາະເຈື່ອນເອົາໝູ່ບ້ານ ບ້ານລະຫາ. ປານີ້ຂຶ້ນເດ້ ໄດ້ຍິນເພິ່ນວ່າ. ເຂົາໄດ້ຫຼາຍຢູ່. ໄດ້ຫຼາຍຢູ່ ເຂົາເຈົ້າໄປຝັງສາ ເຫັນເຂົາເຈົ້າເຮັດເມື່ອກີ້ນີ້. ປາຫຍັງວະ ເພິ່ນວ່າເມື່ອກີ້ ລືມເລີຍ. ສ່ວນຫຼາຍມັນຢູ່ແຖວປາປາກເນາະ. ປາຂາວໜ້ອຍ. ໂອ້ ແນມເຫັນໝູ່ບ້ານ ໝູ່ບ້ານລຽບແຄມເຊ. ເອົາ ສະບາຍດີ ສະຫວັດດີ ຍາມຄ່ຳໆແລງໆ ຂ້າມມາຮອດຝັ່ງເບື້ອງບ້ານລະຫາເປັນທີ່ລຽບຮ້ອຍແລ້ວຕອນນີ້ ພີ່ນ້ອງເອີຍ. ພາທຸກຄົນໄປເບິ່ງພາບຄວາມເສຍຫາຍຈາກໄພນ້ຳຖ້ວມຊ່ວງວັນທີ 18 19 20 ຢູ່ທີ່ບ້ານນາຈານ ຝັ່ງລະຫາ ເມືອງພີນ ແຂວງສະຫວັນນະເຂດ. ໂອ້ ບໍ່ຄິດວ່າມີໝູ່ບ້ານຝັ່ງນີ້ ຄົງບໍ່ມີທາງຂ້າມເນາະ ບໍ່ມີຂົວ ບໍ່ມີຫຍັງຂ້າມ. ທີ່ແທ້ກໍມີໝູ່ບ້ານບັກກວ້າງໆນີ້. ເພິ່ນສ່ຳກັນແຫຼະ. ສ່ຳກັນກັບບ້ານນັ້ນເນາະ ພາກນັ້ນ. ພຸ້ນຢູ່ໃຕ້. ໂດຍ. ຕົວນີ້ກໍຄານີ້ແຫຼະ ຢູ່ພຸ້ນກໍເຂົາລົງມາໝົດແລ້ວບໍ່. ໂດຍ. ຍັງໃຫ້ຫຼັງເຮືອນໜຶ່ງ ເຮືອນໜຶ່ງສຸດ. ໂດຍ. ໂອ້ ໄຟຟ້າກໍມີບ້ານນີ້ ພາກນີ້. ມີ. ສັນຍານໂທລະສັບກໍມີຄົບເນາະ. ມີ. ບໍ່ມີ. ບໍ່ມີແຕ່ຂົວຂ້າມຊື່ໆ ຂົວຫຼືສະພານຂ້າມ. ພໍ່ຊິໄປໃສນີ້? ໂອ້ ຄືເຫັນຕອນສະໄໝເກົ່າໆເນາະ ພີ່ນ້ອງເນາະ ຢູ່ທາງຝັ່ງໄທ ພີ່ນ້ອງ. ບັນຍາກາດຊວນໃຫ້ຄິດເຖິງຕອນສະໄໝ 40-50 ປີຂຶ້ນຫຼັງ. ໝູ່ບ້ານທີ່ວ່າມີທົ່ງໄຮ່ທົ່ງນາອ້ອມຮອບ ທົ່ງໄຮ່ທົ່ງນາໝົດທັງນັ້ນເນາະ. ໂອ້ ເຂົ້າຂຽວງາມມາເລີຍ. ໂດຍ. ແມ່ຂຸດຫຍັງນີ້? ຂຸດຈິລໍ? ບໍ່ເນາະ ແມ່ໄປໄລ່ແບ້. ໂອ້ ເພາະວ່າຖືສຽມຄັກແນ່. ຄ່າໄຟກໍພໍດີມາເດືອນນີ້ເນາະ. ແມ່ນລະ. ຖືກຊ່ວງຄ່າໄຟມາ. ໂອ້ ຫຼາຍປານໃດ ເດືອນນີ້ໜັກເຕີບແທ້ເນາະ ເບິ່ງ. ໄດ້ບໍ່ພໍ່ກ້ອຍ? ມຶງຕຳບັກແງໄດ້ບໍ່? ນົກເພື່ອໄດ້. ຢ່າ ໄກແລ້ວເຈົ້າໄດ້ກ້ອຍ. ເຮົາໄກລົງມາແລ້ວນະ. ໂອ້ ເອົາ ແລ້ວບໍ່ມີຜູ້ຂາຍເນາະ ແນວຢູ່ແນວກິນພາກນີ້ເນາະ. ອໍ ມັນການຂົນສົ່ງຍາກເນາະ. ໂອ້ ຜູ້ສາວປະຈຳໝູ່ບ້ານນີ້ເນາະ. ງົວຄວາຍເຂົ້າແລ້ງໝົດແລ້ວ. ບັນຍາກາດເນາະ. ໂອ້ ຂຸດຈິລໍ ອີຫຼານໄດ້ບໍ່? ນີ້ເຂົາເວົ້າວ່າ ຮະ ຄ່າໄຟຂຶ້ນ ໄມ່ໄດ້ຈັກບາດເລີຍນີ້ນະ. ແມ່ນບໍ່? ເບິ່ງນະ ເບິ່ງນະ ກໍເບິ່ງນີ້ ໄມ່ໄດ້ຈັກບາດເລີຍ. ເອົາແຫຼະ ຕໍ່ເດືອນນະ ເບິ່ງເອົາ. ສາມ ໂຕ 38 ນີ້ບໍ່? ແມ່ນແຫຼະ 38 ພັນ. 38 ພັນ ວັນທີ 24 ເນາະ. ແມ່ນ ມື້ເພິ່ນອອກບິນນີ້. ບໍ່ໄດ້ໄຕ່ຈັກບາດເລີຍນີ້. ບໍ່. ອ້າວ ແລ້ວກໍໄປເບິ່ງກໍເຫັນ. ອ້າວ ຄືເປັນແນວນີ້? ຈັ່ງວ່າແຫຼະ ໃສ່ເຂົ້າໄປແພງໆຢູ່. ຄ່າບູລະນະ ອັນ 38 ແຕ່ເດືອນກ່ອນນະ 40 ກວ່າພັນພຸ້ນ. ໂອ້ ຄ່າຮັກສາກົງເຕີເທົ່າໃດປົກກະຕິ? ຈັ່ງວ່າ 6,000 ບໍ່ ຫຼືວ່າ 20 ພັນບໍ່? ກໍໄມ່ຮູ້ຈັກນຳເຂົາ. ມີຄ່າອັນບຳລຸງກົງເຕີໄດ໋ແຕ່ລະເດືອນໄດ໋. ຈັ່ງວ່າແລ້ວນີ້ ກົງເຕີ ຫຼືວ່າໝໍ້ນັບໄຟຫັ້ນນະ. ບໍ່ແພງ ກໍບໍ່ຮູ້ຈັກຄືກັນ. ກໍຊິບໍ່ແພງເນາະຕອນນັ້ນ. 10 ພັນນີ້ບໍ່? 38,000 ກໍມັນລົດແລ້ວ ດຽວນີ້ລົດລົງ. ໂດຍ ບໍ່ໄດ້ກວດເຊັກເບິ່ງບ່ອນຢ້ານສາຍຟືນ ສາຍໄຟຮົ່ວ. ຮະ? ໄປນີ້ເຫັນ ເຂົາມາເກັບເອົາ 40 45 ລະ ຈ່າຍ ເກັບມັນລະ. ໂອ້ ກົກບັກໄຄລົມປາງງ່າງເນາະ. ໄປໝົດ ເສຍຫາຍໜັກເດ້. ໜັກເລີຍນີ້ ມາເບິ່ງໂລດ. ແຕ່ລະປີກໍມີແຕ່ຄັດໜີ້. ໂອ້ ເສົາໄຟເກືອບໄປເລີຍນີ້. ຍັງໜ້ອຍໜຶ່ງ. ໂອ້ ໄດ້ອັນຮາກໄມ້ເທົ່ານີ້ຊ່ອຍ. ມັນເປັນຮ່ອມເນາະ ຮ່ອມຫ້ວຍລົງມາແຕ່ໜ້ານີ້. ແມ່ນແຫຼະ ແມ່ນແຫຼະ. ອໍ ໄປເຮັດບຸນແຮງໜັກ ແຮງໜັກເລີຍ. ໂອ້ ແຖວນີ້ມີແຕ່ດິນຊາຍ. ເປັນດິນຊາຍເດ້ ຊາຍແກ້ມຕົມ. ອ້າວ ຜູ້ນີ້ກໍຂັບແອວຢູ່ ຜູ້ນີ້ກໍຂັບແອວ. ໄປແລ້ວແມ່ ໄປແລ້ວແມ່ ມັນມາແລ້ວ. ມື້ເລີເຮົາກໍຢູ່ນີ້ແລ້ວ. ໂອ້ ດິນຊາຍ ຖືວ່າເຂົ້າມາກອງແຕ່ລ່າງເຮືອນເລີຍນີ້. ແມ່ນແລ້ວ ພໍດີສະອາດເລີຍ ໝົດເລີຍ. ຫຼັງຈາກນ້ຳລົງເບິ່ງເລີຍ. ໂອ້ ໂດຍ ໂອ້ ພຸ້ນນະ ເຮືອນຫຼັງນີ້ກໍຈົນຕ່ຳເລີຍເນາະ ນ້ຳເຂົ້ານະ. ໂອ້ ແມ່ນບໍ່ນີ້? ແມ່ນໝົດແລ້ວນີ້. ໂອ້ ປາໂດ ຄິດວ່າຊິເສຍຫາຍໜັກປານນີ້. ຍັງງອງແງງຢູ່ຫວາ. ເອົາມາເບິ່ງເຫັນກັບຕາເລີຍ. ໂອ້ ພີ່ນ້ອງ ບໍ່ຄິດວ່າຊິໜັກໜ່ວງປານນີ້ເນາະ. ບ້ານລະຫາ ມາເບິ່ງເລີຍ ເຫັນກັບ ບ້ານລະຫາ ຫຼືວ່າບ້ານນາຈານໃຫຍ່ ເມືອງພີນ ແຂວງສະຫວັນນະເຂດ. ໂອ້ ຫັກເລີຍເສົານີ້ ໝົດເລີຍນີ້ ເສົານີ້ຫັກເລີຍ. ນີ້ ປາ ມີຫຍັງຢູ່ກອງແຕ່ລ່າງ ເຄື່ອງໃຊ້ເຄື່ອງສອຍ. ໂອ້ ມັນຍຸບລົງມາດີເນາະ ນ້ຳນີ້ເຊາະມານີ້ ພີ່ນ້ອງເອີຍ. ຂໍອະນຸຍາດເອົາມືຊີ້ ນ້ຳນີ້ເປັນສາຍຫ້ວຍ ຮ່ອມຫ້ວຍມາທາງນີ້ ລັດມາໃສ່ນ້ຳເຊ ແມ່ນ້ຳເຊໂຈນຢູ່ຫວ່າງລຸ່ມຫັ້ນ ມັນຊິລັດລົງໄປພຸ້ນ. ນີ້ມາເບິ່ງທາງນີ້ ໂອ້ ມາເບິ່ງທາງນີ້ ທາງໃດ? ພີ້ ທາງພີ້ ທາງພີ້ ມາເບິ່ງທາງນີ້ ນີ້ ນີ້ມາເບິ່ງທາງນີ້ບ່າວ. ໂດຍ ໂດຍ ໂດຍ. ໂອ້ ຫຼັກໄຟເດ້ ໄຟກໍຍັງຢູ່ເດ້ ແມບໆຢູ່ນີ້. ຍັງບໍ່ລົ້ມເລີຍ ໂຕນີ້ຍັງໄມ່ລົ້ມ ອັນນີ້ຍັງໄມ່ລົ້ມ. ໄຟໃຊ່ບໍ່? ມັນເປັນຮ່ອມຫ້ວຍນີ້ມາແຕ່ເທິງນາເນາະ ຕາເບິ່ງນີ້. ນີ້ເຊກໍມີ ໂອ້ ນ້ຳເຊວ່າຮະ. ໂດຍ ໂຄ້ງໄປໃນນັ້ນເດ້. ອໍ ມັນແຫ້ງ ມັນລັດນີ້ ມັນຕ່ຳເດ້. ນ້ຳຂຶ້ນແຮງແລ້ວລັດເລີຍບາດນີ້. ໂດຍ ໂອ້ ນ້ຳແຫກໂຄ້ງ ວາງໆ ໃກ້ໆນະ ສາຍນ້ຳເຊມັນແຫກໂຄ້ງ. ໂດຍ ຂອງເຊມັນໂຄ້ງໄປໃນນັ້ນ ແລ້ວນ້ຳຂຶ້ນແຮງແລ້ວມັນລັດ ແລ້ວບາດນີ້ປັດເລີຍ. ໂດຍ ມັນຕ່ຳເດ້ວ່າຊັ້ນ. ພຸ້ນນະ ເບິ່ງໂຕນີ້ກ່ອນ ປີຢາກໄປເບິ່ງເຫີນ. ມັນຈະເປັນຄືບ້ານວັງຄົດຢູ່ເຊໂປນປີນັ້ນແຫຼະນີ້ນະ. ສະໄຕນີ້ແຫຼະ ນ້ຳລັດ ນ້ຳລັດຊື່ ນ້ຳແຫກໂຄ້ງ. ເປັນຂໍພຸ້ນເດ້ນ້ຳນີ້. ອັນນີ້ເດ້ ນີ້ເລິກເປັນຂໍພຸ້ນເດ້. ແຕ່ກີ້ມັນພຽງ ມັນເປັນໜອງຢູ່ນີ້. ເພງ ເພງ ແບບນີ້ແຫຼະ. ເອົາແຫຼະ ເພງໝົດນີ້. ມັນເພງ ເພງແບບນີ້ແຫຼະນີ້ ແບບເຮົາຢືນນີ້ແຫຼະ ເພງແບບເຮົາຢືນນີ້ແຫຼະ ຢູ່ນີ້. ໄມ່ໄດ້ເປັນໜອງເດ້ ນີ້ກໍເດີນເພງໄປຫຼິ້ນ. ໂອ້ ເປັນໜອງແລ້ວນີ້. ແຕ່ຖ້ານ້ຳມາ ນ້ຳເບັດນີ້ໄປ ໂດຍ ເປັນໜອງເລີຍ. ໝົດເລີຍນີ້ ຫ້ອງນ້ຳ ຍັງໄມ່ໄດ້ເບິ່ງເຫີນ. ເກືອບໄປເດ້ຫ້ອງນ້ຳມາເດ້. ເກືອບໄປແລ້ວນີ້. ອັນນີ້ນ້ຳມັນມາປະມານ 2-3 ຊົ່ວໂມງໜຶ່ງບໍ່ນີ້ ມັນລັດນີ້ນະ. ແມ່ນໆໆໆ. ໂອ້ ຈະມາລັດໝົດມື້ແຮ່ງຊິໝົດເລີຍນີ້. ອາໂກຍ ບໍ່ຈັກຄຳແລ້ວວ່າ. ແຕ່ວ່າ ຄັນມັນບໍ່ຢຸດກ່ອນນະ ໜັກກວ່ານີ້ ໃຫ້ແຕ່ຝົນຢຸດກ່ອນ. ແຕ່ວ່າປະຫວັດສາດອະ ຍັງບໍ່ເຄີຍເຈີຈັກເທື່ອ ຕັ້ງແຕ່ ຂ້ອຍ 42 ປີນີ້ແລ້ວ. ໂດຍ ຢູ່ຫັ້ນນີ້ ບ້ານເກີດເມືອງນອນຢູ່ນີ້ 40 ກວ່າປີແລ້ວ. ບໍ່ເຄີຍມີແບບນີ້ຈັກເທື່ອ. ໂອ້ ຫາກະປີນີ້. ຫາກະປີນີ້ແຫຼະ ຫ້າມໄປເບິ່ງ ຫ້າມໄປເບິ່ງທາງນັ້ນ ລາວເຂົ້າລາວຫຼັງ. ໂດຍ ເລີຍນະ. ໄປທາງໃດບັດນີ້? ໄປເບິ່ງ ນີ້ ຫາທາງພີ້ໄດ້ ທາງນັ້ນໄປໄມ່ໄດ້. ແມ່ນນະ ນ້ອງ ນ້ອງນະ. ພີ້ຫ້າມທາງນີ້ແຫຼະ ຫ້າມໄປທາງນີ້ ລັດໄປພຸ້ນ. ອັນນີ້ເພິ່ນຍັງຢູ່ເນາະ ບ່ອນຢູ່ບ່ອນນອນຍັງເຕັມຢູ່ເນາະ ເອົາໄປບໍ່ທັນ. ປົບໜີໝົດເລີຍ. ນ້ຳມາລະປົບເລີຍ. ປົບແລ້ວ. ໂອ້ ຕົ້ນງິ້ວຕົ້ນຫຍັງບໍ່ໄດ້ຍັງ. ໂອ້ໂທ້. ໂອ້ ໂຕ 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 ໂຕ. ນີ້ເຮົາເຂົ້າໃນສອງຫຼັງນີ້ກໍໝົດເລີຍນີ້. ນີ້ໝົດເລີຍ ເຫັນບໍ່? ເສຍຫາຍໜັກນະ. ໝົດເລີຍ ເສຍຫາຍໜັກ. ກາຍເປັນບ້ານຮ້າງໃນພິບຕາເລີຍ ຄຸ້ມນີ້. ແມ່ນແລ້ວ. ນີ້ເດີພີ່ນ້ອງເດີນີ້ ບ້ານນາຈັນ ໜ່ວຍ 5. ກໍ ເພິ່ນເຄີຍຖ່າຍເອົາໂລດນີ້ ເບິ່ງເລົ້າເຂົ້ານີ້ກໍໄປເບິດ. ປາດໂທ້ ເຂົ້າເພິ່ນຍັງບໍ່? ໄປເບິດນີ້. ເຂົ້າເພິ່ນຍັງບໍ່ຕອນນັ້ນ? ຕອນນັ້ນກໍຍັງ ແລ້ວກໍຮຸບໄປຫວ່າງຫຼັງນີ້ ຫາກໍອອກນີ້ ເຮົາກໍເອົາຮຸບໄປຕອນນ້ຳຖ້ວມແລ້ວນີ້ ຮຸບໄປທາງນ້ຳຫຼົງນີ້. ຕອນນ້ຳມານະ ເຂົ້າຍັງຢູ່ນີ້ເລີຍ. ເຂດນ້ຳເນາະ ເຂດນ້ຳແລ້ວນີ້ ເຂດນ້ຳແລ້ວນີ້. ໂອ້ໂທ້ ເປັນຟອດເລີຍນີ້ ຍັງຕິດຢູ່. ແມ່ນລະ ຍັງຕິດຢູ່ຟອດນ້ຳນັ້ນ. ໂອ້ໂທ້ ເບິ່ງນີ້ ເຮືອນຄົນນີ້ກໍໄປໝົດນີ້. ແປວນ້ຳມານີ້. ເອົ້າ ເບິ່ງນີ້ ເຂົາໝົດເລີຍ ເຮືອນຂ້ອຍນີ້. ເຮືອນເຈົ້າບໍ່ນີ້? ເຮືອນຂ້ອຍລະເອງເລີຍນີ້. ໂອ້ ແມ່ນລະນີ້. ບັດນີ້ລະໄປຢູ່ເຮືອນໃຜຢູ່ພຸ້ນນະ? ຢູ່ເຮືອນອ້າຍນ້ອງຢູ່ພຸ້ນ ຢູ່ພາສີພຸ້ນ. ໂອ້ໂທ້ ເບິ່ງເສົານີ້ກໍມັນສູງໆນີ້ບໍ່ ຕີນເສົານີ້. ປາດໂທ້ ຕີນເສົາແຫຼະສູງໆນີ້. ຫຼຸດລົງເລີຍເນາະ. ຫຼຸດເລີຍ ປົດມາເລີຍນີ້ພຸ້ນ. ໂອ້ ຕົວນີ້ຂຸດເຮັດຫຍັງນີ້? ພະຍາຍາມຈະເອົາຕີນເສົານີ້ອອກບໍ່? ແຜນການນີ້ນະ. ເຂົາຂຸດເປັ່ງນ້ຳອອກ. ອ່າຮະ ນ້ຳອັ່ງຢູ່ພຸ້ນເດ້. ອໍ ນ້ຳອັ່ງຢູ່ໃນຫັ້ນ. ແມ່ນແຫຼະ ນ້ຳອັ່ງຢູ່ໃນ ແລ້ວກໍຂຸດນ້ຳມາໃຫ້ມັນອອກມາພີ້. ໂດຍ ໂດຍ ໂອ້ ນີ້ເນາະ. ພຸ້ນ ຕີນເສົາຕົວໜຶ່ງຢູ່ພຸ້ນ. ໄປເລີຍນີ້. ໝົດພຸ້ນ ຕົວນີ້ຕົວໜຶ່ງ ຕົວນີ້ຕົວໜຶ່ງນີ້. ນ້ຳນັ້ນມັນມາກາງເວັນບໍ່ ຫຼືມາກາງຄືນ? ມາກາງເວັນ. ປະມານຈັກໂມງ? ຕອນເຊົ້າແລ້ວມັນມາ ວາບບາດດຽວ. ໂອ້ ສັດທາດມາໂລດແມ່ນບໍ່? ເຫັນບໍ່? ໂອ້ ສະພາບເຫີນມັນຫຼຸດມາເລີຍນີ້. ນີ້ດອກໄຟ ອັນເຮືອນຫຼັງນີ້ແມ່ນບໍ່ ທີ່ວ່າ 30 ປາຍພັນ 40 ປາຍພັນ ເຈົ້າວ່າຫະ? ແມ່ນແລ້ວ ນີ້ແຫຼະ. ອໍ ດອກໄຟຈັກດອກຕາຍນີ້? ສາມດອກ. ສາມດອກ. ສາມດອກ ເຈົ້າມີຢູ່. ແຕ່ເຈົ້າຂອງບໍ່ຄ່ອຍຢູ່. ໄມ່ຄ່ອຍຢູ່. ເນາະ ບາງເທື່ອຢ້ານໄຟຮົ່ວບ່ອນໃດບ່ອນໜຶ່ງ ມັນຢາກຊັອດຢາກຫຍັງກໍມີ. ກົງເຕີຢູ່ເສົາຕົວພຸ້ນ. ບາງທີກໍກົງເຕີມີບັນຫາ. ຈັ່ງວ່າແຫຼະ. ຕ້ອງໄດ້ເອົາຊ່າງໄຟມາເຊັກເບິ່ງ. ຈັ່ງວ່າແລ້ວເດ້ ເສົາໄຟຕົວນັ້ນເດ້ ບໍ່ ນັ້ນໆໆ ເສົາຕົວນັ້ນໆ ເສົາມັນຢູ່ໂງ່ຍ ເຫັນບໍ່? ເສົາຕົວສີລົມຫັ້ນ. ຕົວຈັກໄຫວມາໄດ໋. ເບິດເລີຍ ຫົວນີ້ກໍລົມເບິດນີ້ເນາະ. ໝົດ ຫົວນີ້ກໍ ໂອ້ ໝົດທີ່ນີ້. ໂອ້ ມັນລັດລົງນີ້ເນາະ ນ້ຳນີ້ ນີ້ເລີຍ ເບິ່ງນີ້ ລັດລົງໄປໃສ່ຕົວນັ້ນ. ນີ້ໆ ຕົວນີ້ກໍເຫັນບໍ່ ມັນມາໝົດເລີຍ ມັນມາຫັ້ນນະ. ນ້ຳເຊລະມາແຕ່ພຸ້ນເນາະ. ມາລັດ ມາລັດແຕ່ພຸ້ນ ແລ້ວມັນມາປ່ອງນີ້. ບໍ່ ນ້ຳເຊໂຈນປ່ອງໃຫຍ່ ມັນໂຄ້ງໄປຫັ້ນແມ່ນບໍ່? ມັນໂຄ້ງໄປພຸ້ນ. ອໍ ຢູ່ເຮືອນຫຼັງນັ້ນກໍໝົດນັ້ນ. ຫ້ອງນ້ຳເບິ່ງນະ ຫ້ອງນ້ຳນະ ໄປເບິ່ງ ໄປຖ່າຍ. ໄປ ໄປເບິ່ງ. ຫ້ອງນ້ຳກໍໝົດນີ້. ເບິ່ງ ຂໍພາບງາມໆ ເຕັມໜ້າຈໍເລີຍ. ໂອ້ ພີ່ນ້ອງ. ເບິ່ງເອົາໄປຢູ່ໃນຄຸມນີ້ກໍເປັນຂໍ້ພີ່ນ້ອງ. ໜັກເລີຍ ໜັກໂຍງ. ພຽງແມ່ນບໍ່? ແຕ່ເກົ່າພຽງໝົດແຖວນີ້ເນາະ. ກໍພຽງແມ່ ພຽງພຸ້ນແຫຼະພຸ້ນ. ເປັນພື້ນທີ່ ພື້ນທີ່ຫາພຽງແຖວນີ້. ແມ່ ນີ້ຫ້ອງນ້ຳພຸ້ນນີ້ກໍໝົດເລີຍນີ້. ໄປແລ້ວຫ້ອງນ້ຳນີ້. ຫ້ອງນ້ຳນີ້ກໍໄຫຼເລີຍນີ້. ອໍ ແຕກຍຸບລົງກັນເລີຍ. ອ້າວ ແຕ່ເກົ່າກໍພຽງພຸ້ນແຫຼະນີ້. ນ້ຳມາປະມານ 2-3 ຊົ່ວໂມງເນາະ. ເບິ່ງຫັ້ນ ຄັນເຮົາໄປຢືນນີ້ ເພງເອິກເພງຄໍເລີຍນີ້ ສະພັງນີ້. ໂອ້ໂທ້ ໝົດ ເຮືອນຫຼັງນີ້ກໍໝົດເລີຍ. ໂອ້ໂທ້ ໝົດແລ້ວ ເຂົ້ານີ້ກໍໝົດ. ຂ້ອຍຄິດວ່າເປັນໜອງແຕ່ເກົ່າ ບໍ່ແມ່ນເນາະ ນ້ຳເຮັດນີ້ເນາະ. ບໍ່ໄດ້ ມັນກໍພຽງແບບນີ້ເລີຍນີ້. ພຽງແບບນີ້ເລີຍແມ່ນບໍ່? ພຽງແບບນີ້ ແຕ່ກ່ອນຫັ້ນ. ແຕ່ກ່ອນພຽງແບບນີ້. ໂອ້ ນີ້ ຫຼັງຫັ້ນຄືກັນ ພຽງແບບນີ້. ໂດຍ. ມັນບໍ່ໄດ້ວ່າເປັນຄຸ້ມແບບນີ້ເດ້. ເບິ່ງຫຼັງນີ້ກໍໝົດຄືກັນ. ຍຸບລົງ ຄັນນ້ຳຍັງສືບຕໍ່ມາອີກປະມານ 3 ຊົ່ວໂມງກໍຊິໄປເລີຍເຮືອນຫຼັງນີ້ນີ້. ແມ່ນແລ້ວ. ໜ່ວຍຫ້າ. ໝົດເລີຍບໍ່ ຕີນເສົາ ຕີນເສົາ ຕີນເສົານະ ວິດ ວິດໝົດ. ໂອ້ ໂອ້ ສາຍໄຟກໍຍັງອີກບໍ່ນີ້? ເອົາໄປຕັດເດ້ ໄຟເຂົາຍັງບໍ່ຕັດ. ບໍ່ ເຂົາຕັດແລ້ວ ເຂົາຕັດໄຟ ຕັດໄຟແລ້ວບໍ່ນີ້? ນີ້ສາຍມາເຫັນບໍ່ນີ້? ໂດຍ. ໝົດເລີຍນີ້ ຕີນເສົາຕົວ. ຢູ່ນີ້ 40 ປາຍປີບໍ່ເຄີຍເຈີ ຫາກໍເຈີປີນີ້. ໂອ້ ຂ້ອຍກໍ 42 ປີແລ້ວເດ້. ໂດຍ. ແຕ່ເກີດມາ ປີນີ້ແຫຼະໜັກ. ພີ່ນ້ອງເອີຍ ເບິ່ງນຳກັນ ເຫັນນຳກັນນີ້ແຫຼະ ພາບຄວາມເສຍຫາຍຂອງຊາວບ້ານ ກໍຫຼາຍຫຼັງເຕີບເດ້ນີ້. ເບິ່ງແລ້ວເຂົ້ານີ້ ເຂົ້ານີ້ບໍ່ໄດ້ ເຂົ້ານີ້ທັນອອກໝົດແມ່ນບໍ່? ເອົາໄປໝົດແລ້ວ. ເອົາໄປທັນເຂົ້າເນາະ. ເອົາໄປແລ້ວ. ປ້ຳນ້ຳປ້ຳຫຍັງເບິດ. ໂອ້. ນີ້ ອັນນີ້ຂອງພໍ່ນີ້ ປູນເກົ່າ ໄຮ່ເກົ່າຕະກີ້ ໄຮ່ເກົ່າ. ເບິ່ງນະ ຖ່ານກໍຍັງເຕັມໝົດຢູ່ນີ້ ຍັງບໍ່ທັນຮື້ໝົດ. ໂດຍ. ບັດນີ້ລະອົບພະຍົບອອກໄປຢູ່ນຳພີ່ນ້ອງ ຢູ່ບ້ານຝັ່ງນັ້ນ. ໂດຍ. ໝົດແລ້ວນີ້ ເບິ່ງນະ ກາຍເປັນບ້ານຮ້າງໃນພິບຕາ. ນີ້ສາຍໄຟເດ້ ສາຍໄຟເດ້. ໂອ້ ສາຍໄຟຟ້າເດ້ນີ້. ຕັດໝົດແລ້ວບໍ່ໄຟແຖວນີ້? ເຂົາຕັດແຕ່ພຸ້ນເລີຍ. ນີ້ ສາຍໄຟຟ້ານະກໍໝົດ ໜຶ່ງແລ້ວນ້ອງ. ຕົວນີ້ກໍຍັງບໍ່ແມ່ນຍັງໃຊ້ໄດ້ບໍ່ຈັກນີ້ຕອນນັ້ນຮະ ຈານດາວທຽມ ຈານດາວທຽມນີ້ກໍລົ້ມໝົດເລີຍ. ໂອ້ ຄັນເບິ່ງເສົາໄຟນີ້ກໍຍັງລົ້ມນີ້. ໂອ້ ເສົາໄຟຟ້ານີ້ ນີ້ລົ້ມເລີຍ. ໂດຍ ປ້າ ທັບເລີຍເນາະ. ທັບເຮືອນເລີຍນີ້. ທັບຫຼັງຄາເຮືອນເລີຍ. ເອີ ທັບຫຼັງຄາເຮືອນເລີຍ. ໂອ້ ຄວາມຈິງແຖວນີ້ກໍພຽງເນາະ ແຖວນີ້ເນາະ ພຽງໝົດເນາະ. ພຽງແບບນີ້ແຫຼະນີ້ບ່າວເອີຍ ພຽງແບບນີ້ແຫຼະ. ພຽງແບບນີ້ເລີຍ. ແບບນີ້ແຫຼະ ກໍທາງລົດໄຖໄປນີ້. ອໍ ມັນກໍເປັນທາງລົດໄຖໄປນີ້ແຕ່ເກົ່ານັ້ນ. ໂດຍ ມັນນ້ຳຊໍ້ນີ້ແລ້ວ ມັນເບິ່ງນີ້ ໝົດເລີຍ ມີເລີຍ. ປານໜອງສະ ລ້ຽງປາເລີຍບ່ອນນີ້ນະ. ນັ້ນແຫຼະ ຂ້ອຍວ່າ ເອີ ຜູ້ໃດໄດ້ງົບໄດ້ທຶນແລ້ວ ຊື້ປາມາໃຫ້ປ້ອຍແດ່ເດີ ຊື້ປາມາໃຫ້ປ້ອຍ. ອັນນີ້ຫາກໍເອົາອອກນີ້ບໍ່ ໝໍ້ດັບໄຟນີ້? ເອີ ທາງການໄຟຟ້າເພິ່ນແລ້ວ. ອໍ ພະນັກງານໄຟຟ້າເພິ່ນມາຮື້ອອກໃຫ້ເນາະ. ແມ່ນແຫຼະ ທາງການໄຟຟ້າເພິ່ນມາຕັດນ້ຳຕັດໄຟຕັດອັນນີ້ຢູ່ນີ້. ໂດຍ ເພາະມັນລົ້ມແລ້ວເດ້. ເປັນໜອງເລີຍ ມັນເຊາະ. ອັນນີ້ 3 ຊົ່ວໂມງ ປະມານ 3 ຊົ່ວໂມງຊື່ໆເດ້ນີ້. ຖ້າມັນມາໝົດມື້ນີ້ແຮ່ງຊິບໍ່ຍັງເລີຍນີ້. ພາບຄວາມເສຍຫາຍຢູ່ທີ່ບ້ານນາຈານ ເມືອງພີນ ແຂວງສະຫວັນນະເຂດ. ແມ່ນແລ້ວ. ແຕ່ວ່າຄຸ້ມນີ້ເປັນຄຸ້ມລະຫາ ຟາກເຊ ຟາກນີ້ ຟາກເຊໂຈນ ຟາກນີ້ເດີພີ່ນ້ອງເດີ. ບ້ານເກົ່າ ບ້ານແກ່ ແຕ່ວ່າຜູ້ຄົນຍັງອາໄສຢູ່. ຫຼັງຈາກທີ່ນ້ຳເຊໂຈນໄດ້ພັດຖະຫຼົ່ມເອົາເຮືອນຊານຍຸບລົງແບບນີ້ ແລ້ວກໍໄດ້ອົບພະຍົບອອກໄປຢູ່ບ້ານນາຈານໃຫຍ່. ໄປອາໄສຢູ່ນຳພີ່ນ້ອງຊົ່ວຄາວກ່ອນ. ຕູ້ເຢັນຈົນອອກເລີຍຝານີ້. ໝົດເລີຍພຸ້ນ ຕູ້ຢູ່ພຸ້ນ. ອໍ ໂທ້ ນີ້ຝາມັນຢູ່ນີ້ພຸ້ນ ຕູ້ ໜ່ວຍຕູ້ຢູ່ພຸ້ນ. ໜ່ວຍຕູ້ຢູ່ພຸ້ນ. ແມ່ນລະ ນັ້ນໆ ເຮົາໄປປີນເຫັນແລ້ວຢູ່ຫັ້ນ. ໂດຍ ເອີ ໂທ້ ເລິກເນາະ. ຕານາງເພິ່ນນີ້ກໍນັກ ເພິ່ນຈະເປັນໜອງນີ້ ແລ້ວກໍວ່າພຽງແບບນີ້ເດ້ນີ້. ໂດຍ ລົດໄຖກໍທາງແຖວທາງນີ້ແຫຼະ ລົດໄຖເຮົາແຖວທາງນີ້ຕະກີ້ນັ້ນ ມັນກໍເຫີນໝົດເລີຍ. ໂຕນີ້ມາແຕ່ໃສໂຕນີ້ນີ້? ເສົາເຮືອນໄຟ ເສົາເຮືອນຄົວນີ້ ເສົາເຮືອນຄົວນີ້ເດ້ ມັນກະເດີບອອກອັນນີ້ ເຮືອນຄົວເຮືອນໄຟເດ້ ເຮືອນຊານ. ອໍ ມັນເປັນຊານເດ້ ອອກເຮືອນອັນນີ້ ເຮືອນນັ້ນຫຼັງໜຶ່ງ ແລ້ວກໍມັນເປັນຊານນີ້ຢູ່ຫັ້ນ. ໂດຍ ມັນເປັນຊານ ແລ້ວກໍຊານອອກໄປເດ້ ຄືເຮົາ ບ້ານເຮົາຫັ້ນແຫຼະ ມັນອອກມາໜ້າເຮົາເຫັນ. ໂດຍ ອອກໄປທາງນັ້ນກໍຕັ້ງຊານ ແລ້ວກໍຂຸນ້ຳແອ່ງນ້ຳກໍຢູ່ພຸ້ນ ໄຫຼໝົດ. ໂອ້ໂທ້ ໝົດເລີຍນີ້ ອັນນີ້ກໍເຮົາກໍງົມມັນຂຶ້ນມາວານມື້ຊືນນີ້ນີ້ ດຶງອອກມາພີ້. ເອີ ດຶງອອກມາພີ້ ມັນຈົມຢູ່ພຸ້ນ ໝົດເລີຍນີ້ ນີ້ເຮືອນຫຼັງຕົວໜຶ່ງນີ້ ມັນເປັນເຮືອນໄຜ່ນີ້ ຕາງນັ້ນ ອອກທາງນັ້ນ. ໂດຍ ເປັນໜອງປ່ອຍປາໝົດເລີຍ. ໂອ້ໂທ້ ວັນທີ 18 19 20 ເນາະ ຊ່ວງນັ້ນເນາະ. ແມ່ນລະ ຊ່ວງນັ້ນ. ມື້ມາແທ້ໆລະວັນທີເທົ່າໃດ? ມື້ນ້ຳມາແທ້ໆ ຈື່ຢູ່ບໍ່? ວັນທີ 20 ບໍ່ ທີ່ເທົ່າໃດບໍ່ນັ້ນ? 20 ບໍ່ ຫຼື 19? 19 ຫຼື 20 ນີ້ແຫຼະ ມັນມາມື້ນັ້ນ ຂ້ອຍບໍ່ໄດ້ຢູ່ ຂ້ອຍ 19 ນີ້ແຫຼະ. 18 19 ເນາະ ພ້ອມກັນກັບຝັ່ງນັ້ນເນາະ. ໂດຍ ພ້ອມກັນນະກັບ ຝັ່ງນັ້ນກໍ 18 19 20 ນະ ຊ່ວງນັ້ນແຫຼະ ເດືອນສິງຫາ ປີ 2026. ຣີວິວໃຫ້ເບິ່ງແດ່ FC ເພິ່ນນີ້. ໂອ້ໂທ້ ນີ້ກົງຜ້າກົງເລີຍ ໄຫຼໝົດເລີຍ. ໂອ້ ຄົນຕະເນາະຕະນາງນີ້ ໂອ້ໂຫ ນີ້ອ້ອມເຮືອນນີ້ໝົດເລີຍນີ້ ໄປກອງຢູ່ພຸ້ນໝົດ. ນັ້ນຕະນາງເຫັນບໍ່? ຕະນາງເຫຼັກເນາະ ໂຕນັ້ນ ແມ່ນແຫຼະ ຕາຂ່າຍເຫຼັກ. ຕະນາງເຫຼັກນັ້ນ ອ້ອມຢູ່ພຸ້ນໝົດ ນ້ຳຍັງໄມ່ແຫ້ງ ຍັງໄມ່ຮື້. ໂດຍ ຍອດໝາກພ້າວນີ້ ຍອດໝາກພ້າວເຮົາກໍມາຕັດເບິ່ງນີ້. ຕັດອ້ອມບໍ່? ຕັດໄປແກງແຊບໄດ໋ຫັ້ນໃດ໋. ແກງເມື່ອກີ້ນີ້ ແຊບໄດ໋ ແກງ ແກງກິນ ແກງໃສ່ກະດູກໝູ ກະດູກຫຍັງ. ສາຍນ້ຳເຊໂຈນໄຫຼມາແຕ່ພຸ້ນ ແລ້ວໂຄ້ງໄປພຸ້ນ. ແມ່ນແຫຼະ. ບາດນີ້ມັນມາແຮງ ແລ້ວມັນລັດມານີ້ເລີຍ. ສາຍນ້ຳແຫກໂຄ້ງ ຈະຄືກັນກັບຢູ່ບ້ານວັງຄົດປີ 2019 2020 ຫັ້ນແຫຼະ. ເອີ ຢູ່ເຊໂປນແບບນີ້ແຫຼະ ນ້ຳແຫກໂຄ້ງແບບນີ້ແຫຼະ. ຈະມາທາງເຊໂປນພຸ້ນ ກໍໄປ ບໍ່ ປີ 2019 20 21 ນີ້ນະ ຊ່ວງນັ້ນ. ອໍ ຢູ່ບ້ານວັງຄົດ ທາງໂຮງງານຊັນເປເປີຮະ. ເອີ ຊ່ວງນັ້ນນະ ກໍແບບນີ້ແຫຼະ ໝູ່ບ້ານເຂົາແບບໝູ່ບ້ານເຈົ້າແຫຼະ. ໄປເບິ່ງໄປ ໄປຣີວິວເຮີ. ໂດຍ FC ເບິ່ງ. ໄປເບິ່ງ. ບໍ່ໄດ້ໄກປານໃດນະ. ໄປເບິ່ງສາຍນ້ຳ. ນີ້ໆ ມັນສາຍນ້ຳມັນມານີ້ ມາທາງນີ້ກໍໄດ້ນີ້. ບ້ານວັງຄົດ ປີນັ້ນກໍເບິດເລີຍແຫຼະ ເບິດບ້ານເລີຍແຫຼະ. 20 ປາຍຫຼັງຄາເຮືອນ. 20 ປາຍ 30 ຫຼັງຄາເຮືອນນີ້ແຫຼະ ກໍໄປໝົດເລີຍ. ທາງລົດໄຖໄປຮຸບເຄື່ອງຮຸບຂອງແຫຼະນີ້. ອໍ ມາເອົາເຄື່ອງເອົາຂອງນີ້ ເອົາລົດໄຖລັດທາງນີ້. ຍັງກະຕີນນັ້ນ ເສົາຕີຕັ້ງລະຍັງຫາ. ບ້ານເຂົາແຮ່ງໄປໝົດເລີຍເດ້. ບໍ່ໄດ້ຍັງແບບນີ້. ບ້ານເຈົ້າຍັງວ່າຍັງແນ່ ຍັງແບບພໍໃຫ້ເກັບກູ້ໄດ້ນະ ບາງອັນບາງສ່ວນ. ມັນຕົກແຕ່ນັ້ນມັນລົ້ມ ມັນສະຫຼຸບລົງ ມັນຕ່ຳຊື່ໆ ມັນ ບ້ານບັງຄົດປີນັ້ນນີ້ໄປເບິດເລີຍ. ປີນັ້ນຫັ້ນ ຢູ່ເຊໂປນຫັ້ນ ໄກເບິດນີ້ນັ້ນນະ. ເຮືອນຫຼັງນີ້ຍັງໂຊກດີຊະເນາະ. ເຮືອນຫຼັງນີ້ກໍຍັງມີໄປ ມັນມີ ມີແຕ່ຕົ້ນໝາກມີນີ້ລົ້ມທັບ. ຕົ້ນໝາກມີກໍລົ້ມເດ້ນີ້ ມັນຊິໄກໄປແລ້ວກັບອັນນີ້ເດ້ ມັນເປັນທາງ. ໂອ້ ນີ້ ລັດມານີ້ເລີຍເນາະ. ມັນລັດນີ້ ກໍມັນໂຄ້ງນີ້ເດ້. ແຖວນີ້ຍັງໄຄມີປາເຫຼົ້າປາຫຍັງໃນນີ້ນີ້ ຄັນບໍ່ມີປາເຫຼົ້ານີ້ແຮ່ງຊິແປນຄັກບໍ່ນີ້. ເອົາ ແຮ່ງກະເຕັກເລີຍແຫຼະ ພະລັງຂອງນ້ຳ. ໂອ້ ມັນລັດເລີຍບາດນີ້. ໂອ້ ສະເພາະເລີຍເນາະ ເຂດໂຕນີ້ມັນລັດຊີ້ເລີຍນີ້. ບ່ອນນີ້ລະມັນເປັນແຄບໆ ບ່ອນນີ້. ແມ່ນແລ້ວເດ້. ມັນໂຄ້ງເດ້. ເລີຍ ໂຄ້ງດົບຊອກ ຊອກພຸ້ນ ເລາະໄປພຸ້ນ ມັນເປັນໂຄ້ງ ໂຄ້ງ ໂຄ້ງແຫ້ງເລີຍຢູ່ນີ້ ໂຄ້ງແຫ້ງແລ້ວບ່ອນນີ້ ອັນ ຢູ່ຈຸດນີ້ລະມັນບໍ່ເລິກປານໃດນີ້. ມັນບໍ່ໄດ້ເລິກປານໃດນີ້ ມັນຍື່ງແລ້ວມັນລັດພີ້ເລີຍ. ແຕ່ວ່າບໍ່ເລິກປານໃດກໍເລິກເຕີບຢູ່ເດ້ ເບິ່ງລັກສະນະນີ້ມັນກະ ແລ້ວ ເລິກແລ້ວ ແຕ່ວ່າເບື້ອງນັ້ນຫັ້ນ ເບື້ອງນັ້ນຕື້ນ ເບື້ອງນັ້ນ ເຫັນບໍ່ ມັນມາເຕັມໝົດເລີຍເບື້ອງນັ້ນເນາະ ຂີ້ດິນຊາຍຫັ້ນ. ດິນຊາຍ ເຕັມທີ່ນັ້ນເລີຍ. ໂອ້ ຂີ້ຊາຍເຕັມໝົດເລີຍເບື້ອງນັ້ນ. ຂີ້ຊາຍມັນຄູນເບື້ອງນັ້ນ ແລ້ວມັນຫາມາເບື້ອງນີ້ ຂີ້ຊາຍເຕັມເບິດເບື້ອງນັ້ນ. ແມ່ນແລ້ວ ສາເຫດທີ່ຂີ້ຊາຍມາໂຮມຫັ້ນ ເພາະວ່ານ້ຳໝຸນບໍ່ທັນນະ ນ້ຳໝຸນນ້ຳໂຄ້ງ ນ້ຳທາງໂຄ້ງ ແລ້ວຂີ້ຊາຍມັນຈະໄປກ້ອນຢູ່ວ່າຫັ້ນ. ນ້ຳລະແຫກໂຄ້ງມານີ້ເລີຍ ແຫກໂຄ້ງມາເລີຍ ແຫກໂຄ້ງມານີ້ ນີ້ ເຂົ້າໃສ່ໝູ່ບ້ານ ຊັດແຊ່ນັ້ນ ຊັດແຊ່ນ້ຳເຊຝັ່ງນັ້ນ. ວ່າມັນໂຄ້ງໄປໃສ່ນັ້ນເນາະ. ແປວ່າມັນຈະເປັນເຊລັດແລ້ວ ມັນຈະເຊລັດແລ້ວນີ້. ມັນຈະເປັນເຊລັດແລ້ວ ແບບນີ້ແຫຼະ ບ້ານບັງຄົດປີນັ້ນນະ ຢູ່ທາງເຊໂປນ ໄປເບິດ ຍັງແຕ່ເສົາຕີນຕັ້ງ ບ້ານ 20 30 ຫຼັງຄາເຮືອນ. ໂອ້ ໜັກ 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 ໂຕນີ້ນີ້ ໄປພຸ້ນ ຫ້າມລົງໄປຢືນຢູ່ພຸ້ນກໍໄດ້ ໄປຖ່າຍຣີວິວເບິ່ງແຕ່ຝັ່ງເຊພຸ້ນ ໄດ້ແລ້ວຊ່ຳນີ້ ເພື່ອ FC ເພິ່ນເຫັນ. ເຫັນແລ້ວ ແຫ້ງແລ້ວບັດນີ້ ສາຍນ້ຳແຫ້ງລົງແລ້ວ. ແຫ້ງແລ້ວ ຕອນນີ້ແຫ້ງແລ້ວ ຝົນມີຕົກສອງສາມມື້ແລ້ວ ແຫ້ງແລ້ວ. ໂອ້ ເພິ່ນຫາປາແລ້ວບ່ອນຫັ້ນເນາະ. ຫາປາ ຫາ ຕຶກສະດຸງ ຈະດິງແລ້ວ ຫາກິນທຳມະຊາດຄືບ້ານເຮົາແຫຼະ. ໂດຍ ມັນບໍ່ຂຶ້ນນາເນາະ ບໍ່ຂຶ້ນເຊີນາເນາະ ມັນສູງ ຂຶ້ນບໍ່? ຖ້ວມມາເລີຍ. ໂອ້ ເທີ ເຕັມມາທີບນະ ນ້ຳແຖວນີ້ນະ ຖ້ວມມາເລີຍພຸ້ນ. ໂດຍ ບໍ່ໄດ້ວ່າເລີນະ ຖ້ວມມາເລີຍພຸ້ນ ທົ່ງໄຮ່ທົ່ງນາພຸ້ນ ມັນຖ້ວມໝົດ ແຖວນີ້ນະ ນ້ຳເຕັມທີບເລີຍ. ໂດຍ ນີ້ແຫຼະບ້ານປ່າຕົວຈິງ ບ້ານປ່າຕົວຈິງ ລະມີແຕ່ປ່າແຕ່ດົງເນາະ ອ້ອມນີ້ເນາະ. ມີແຕ່ຕົ້ນໄມ້ບັກຫຼາຍໆ ຕົ້ນໄມ້ໃຫຍ່ໆ ຫຼາຍແລ້ວກໍຍັງມີຢູ່ ເບິ່ງໄລ່ໝົດ. ຄັນບໍ່ມີຕົ້ນໄມ້ໃຫຍ່ນີ້ແຮ່ງຊິ ແຮ່ງກະເຕັກ ແຮ່ງຊິໜັກກວ່ານີ້ ເອົາໝົດເລີຍພຸ້ນ. ໂຕ ໂອ້ ເຂົາອ້ອມໄຮ່ອ້ອມນາພຸ້ນໝົດເລີຍ. ໂດຍ ມີເລີຍເລີຍ. ເບິ່ງກ່ອນນີ້ ກົກໄມ້ເດີ ຈັງຫວະກົ້ນໝົດເລີຍ ເປັນກົ້ນນີ້ກະ ພຸ້ນມັນເປັນທາງໄປພຸ້ນເລີຍ ຖອນຮາກຖອນໂຄນ ຖອນຮາກຖອນໂຄນຄືວ່ານັ້ນແຫຼະ. ໂອ້ ຄັ້ງປະຫວັດສາດ ຄັ້ງປະຫວັດສາດເນາະ. ໂອ້ຍ ຂ້ອຍກໍຢູ່ນີ້ກໍ ຕັ້ງແຕ່ເກີດມາ ຕັ້ງແຕ່ເກີດກໍ 42 ປີນີ້ແລ້ວຂ້ອຍ ບໍ່ເຫັນປີໃດຊິແບບນີ້ເນາະ. ມັນກໍໄລ່ລອດຢູ່ ຕາລ່າງມັນຖ້ວມ ໄລ່ລອດຢູ່. ປີກາຍມັນຖ້ວມ ປີນີ້ເອົາແທ້ວ່າ ບໍ່ແຮງ ອາຍຸ 50 60 70 ປີແຫຼະ. ໄພທຳມະຊາດ ດິນຟ້າອາກາດມີການປ່ຽນແປງນີ້ແຫຼະ ເຂົາເອີ້ນວ່າ ຝົນກໍຝົນແທ້ຝົນວ່າ ປີນີ້ເດືອນປາຍ 2 ເດືອນ ຝົນຕົກລິນ ຊິບໍ່ໃຫ້ ອາຍຸ 50 60 ປີແລ້ວ.